ບັນຍາກາດກໍໄດ້ເລື່ອງຢູ່ເນາະນີ້. ປະຕິບັດຕາມຜູ້ນຳໜັງສືລາວ ເພາະວ່າກໍບໍ່ມີເກມຕົວໃດທີ່ວ່າມັນຈະເອົາບັນຍາກາດຂອງລາວມາໃສ່ໃນເກມ ແລ້ວກໍເອົາຕົວໜັງສືລາວເຂົ້າມາໃສ່ຕາມປ້າຍໃນເກມຊີ້ນະ. ບໍ່ທັນມີເກມໃດເທື່ອເນາະທີ່ວ່າຈະເຮັດຈັ່ງຊີ້. ເກມນີ້ກໍຈະເປັນເກມທຳອິດເລີຍທີ່ວ່າເຮົາເຫັນໃນຕອນນີ້ເນາະ ທີ່ວ່າບັນຍາກາດຂອງມັນຈະເປັນພາສາລາວ ໜັງສືກໍໜັງສືລາວເນາະ. ກໍເປັນຄວາມພາກພູມໃຈອັນໜຶ່ງເນາະ ທີ່ວ່າເຫັນໜັງສືລາວຢູ່ໃນເກມເນາະ. ສຳລັບເກມເມີເນາະ ຖືວ່າຟິນເລີຍແຫຼະ. ເອົາລະ ສັດຕູໃນເກມມັນກໍຍັງເວົ້າລາວໃສ່ເຮົາອີກຊີ້ນະ ໂຄດຟິນເນາະ ຄ້າຍໆກັບຢູ່ຊົນນະບົດຂອງລາວເລີຍ. ເພາະວ່າໃນໂຕນີ້ເຂົາຈຳລອງ ສ່ວນໃຫຍ່ເຂົາກໍຈຳລອງມາຈາກເຂດວັງວຽງເນາະ ເຂດວັງວຽງຢູ່ປະເທດເຮົາ ປະເທດລາວເຮົານີ້. ມັນກໍໃຫ້ບັນຍາກາດ ໃຫ້ຟີລເລີຍ. ຮ້ານແປງລົດຮວາງ ຮ້ານແປງລົດຮວາງນີ້ເນາະ. ເຮົາເຫັນພາສາລາວຢູ່ໃນເກມຊີ້ ເຮົາກໍຟິນລະເວີຍ. ນີ້ໆໆ ຕາຍ ຊອກ ລູກຊອງຍັດ ລູກຊອງສະໄນເປີ. ມັນເປັນໜັງສືລາວຢູ່ໃນເກມຈັ່ງຊີ້ ຄວາມຟິນມັນກໍມາໂລດແຫຼະເນາະ.